ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາທີ່ວ່າມາຮັບຢູ່ກ່ຽວກັບທີ່ວ່າເກັບສຽງເນາະ ສອງລູກນີ້ເນາະ ຄ້າຍຄືກັນເນາະ, ເບິ່ງທາງນອກນີ້ຄ້າຍຄືກັນໝົດເນາະ ແຕ່ມາຈຸດທ່າຫຼັງຄາເນາະ ສອງລູກນີ້ເນາະ ເກັບສຽງສອງລູກນີ້ລາຄາແຕກຕ່າງກັນ 100% ເນາະ. ດຽວຂ້າພະເຈົ້າຊິໃຫ້ເບິ່ງຕົວຈິງເນາະ ເປັນຫຍັງມັນຈຶ່ງແຕກຕ່າງກັນເນາະ. ສອງອັນນີ້ມັນແຕກຕ່າງກັນ 100% ເນາະ. ດຽວຂ້າພະເຈົ້າຊິຫາຕົວນີ້ເຂົ້າເນາະ ແຕກຕ່າງກັນ 100% ເດີ ຕົວນີ້ເນາະ. ຄວາມງຽບກໍມັນຈະຕ່າງກັນເນາະ ຕົວນີ້ເນາະ. ປະມານນີ້ແຫຼະເນາະ. ຄວາມຍາວຄວາມສັ້ນກໍຕ່າງກັນເນາະ ຄວາມໃຫຍ່ກໍຕ່າງກັນເນາະ. ຊິໃຫ້ເບິ່ງຕ່າງກັນແບບໃດເນາະ ສີກໍຕ່າງກັນເນາະ ແຕ່ວ່າເບິ່ງຢູ່ໃນຄລິບວິດີໂອນີ້ອາດຈະຍາກເນາະ ເຫັນບໍ່? ຄວາມຍາວຄວາມສັ້ນຕ່າງກັນ ເຫັນບໍ່? ແຕ່ວ່າຕົວງຽບກວ່າແມ່ນຕົວນີ້ເນາະ ຕົວລຸ້ນນີ້ເດີ ຕົວງຽບກວ່າໝູ່ເນາະ ລາຄາສູງກວ່າ 800,000 ກີບເນາະ ລຸ້ນນີ້ເນາະ. ຂ້າງຫຼັງກໍມັນຈະຕ່າງກັນ ເຫັນບໍ່? ຂ້າງຫຼັງຕົວນີ້ມີກຽວເນາະ ຕົວມີກຽວນີ້ລາຄາຈະຖືກກວ່າເນາະ ຕົວບໍ່ມີກຽວເນາະ. ສຳຄັນຢູ່ທີ່ວ່າງຽບບໍ່ງຽບເນາະ ມັນຈະມີວ່າກຽວ ມັນບໍ່ກ່ຽວກັບກຽວເນາະ. ປະມານນີ້ເນາະ. ຄວາມໃຫຍ່ນີ້ ຕົວນີ້ນີ້ເກັບສຽງ US ທີ່ຂ້າພະເຈົ້າເຄີຍຂາຍແລ້ວຕະຫຼອດນີ້ ທີ່ວ່າຄວາມໃຫຍ່ກໍຕ່າງກັນເນາະ ຕ່າງກັນຈາກທີ່ວ່າຫ້າງອື່ນເນາະ. ອັນນີ້ຂ້າພະເຈົ້າມາສອງທຽບ ອັນນີ້ຂອງຫ້າງອື່ນເນາະ ອັນນີ້ຂອງຫ້າງອື່ນເດີ ຂ້າພະເຈົ້າມາສອງທຽບອັນໜຶ່ງໃຫ້ເບິ່ງເນາະ. ເປັນຫຍັງທີ່ວ່າຫຼາຍຄົນມາຖາມວ່າເກັບສຽງລຸ້ນດຽວກັນ ທີ່ວ່າມັນແພງເນາະ ລາຄາມັນສູງກວ່າເນາະ. ຂ້າພະເຈົ້າຊິທຽບຄວາມໃຫຍ່ໃຫ້ເບິ່ງເນາະ. ຄວາມໃຫຍ່ຂອງຂ້າພະເຈົ້ານີ້ມັນຈະໃຫຍ່ກວ່າເນາະ ນີ້ຊິທຽບລາຍລະອຽດໃຫ້ເບິ່ງເນາະ. ຂອງຂ້າພະເຈົ້າມັນຈະໃຫຍ່ກວ່າເດີ ເກັບສຽງນີ້ເຫັນບໍ່? ມັນຈະໃຫຍ່ກວ່າ ທຽບແນວໃດກໍໄດ້ນະ. ໂຕຂອງຂ້າພະເຈົ້ານີ້ ໂຕນີ້ເນາະ ຂ້າພະເຈົ້າເອົາແບບນີ້ເນາະ ເອົາໄປໃຫ້ລູກຄ້າເນາະ. ຫຸ້ນຈອຍນີ້ກໍມັນຈະໃຫຍ່ກວ່າເນາະ ຢູ່ໃນນີ້ຫຸ້ນຈອຍເປັນສີຂາວເດ້ ມັນຈະບໍ່ຄືຂອງຫ້າງອື່ນເນາະ ຫຸ້ນຈອຍກໍມັນຕ່າງກັນ ມັນຈະໃຫຍ່ກວ່າ. ຫຼາຍຄົນມາຖາມວ່າຊື້ຫຸ້ນຈອຍຢູ່ໃນນີ້ໄປໃສ່ກັບລຸ້ນຂອງຫ້າງອື່ນໄດ້ບໍ່ເນາະ? ບໍ່ໄດ້ເນາະ ຂ້າພະເຈົ້າເວົ້າເລີຍເນາະ ຂອງຂ້າພະເຈົ້ານີ້ມັນຈະໃຫຍ່ເນາະ. ອັນນີ້ຖືວ່າຂ້າພະເຈົ້ານຳເຂົ້າຈາກຫ້າງອື່ນເນາະ. ດຽວຂ້າພະເຈົ້າຊິສ້າງນ້ຳໜັກລາຍລະອຽດໃຫ້ເບິ່ງເນາະ ວ່າຂອງຫ້າງອື່ນນີ້ເບົາບໍ່ ຂອງຫ້າງອື່ນນີ້ໜັກບໍ່ເນາະ ຫຼືວ່າຂອງຫ້າງຂອງຂ້າພະເຈົ້ານີ້ເບົາບໍ່ ໜັກບໍ່ເນາະ. ອັນນີ້ຈື່ໄວ້ເນາະ ອັນນີ້ຈະເປັນຂອງຫ້າງຂອງຂ້າພະເຈົ້າເນາະ ບໍ່ມີກຽວເນາະ ຕົວນີ້ເນາະ ບໍ່ມີກຽວນະ. ຂ້າພະເຈົ້າຊິສ້າງໃຫ້ເບິ່ງ ເກັບສຽງ US ເນາະ 300 ກຣາມເນາະ 30 ກຣາມເນາະ ພໍດີໜຶ່ງຂີດປາຍເນາະ ຕົວນີ້ເນາະ. ດຽວຂ້າພະເຈົ້າຊິສ້າງຂອງຫ້າງອື່ນໃຫ້ເບິ່ງ ເຫັນບໍ່ ເຫັນບໍ່ ນ້ຳໜັກກໍມັນຕ່າງກັນເນາະ. ອັນນີ້ຕົວມີກຽວນີ້ຂອງຫ້າງອື່ນນະ ຂ້າພະເຈົ້າເວົ້າເລີຍນະ. ອັນນີ້ຕົວມີກຽວເນາະ ອັນນີ້ຕົວບໍ່ມີກຽວ ຫ້າງຂອງຂ້າພະເຈົ້າເນາະ. ສ້າງອີກເທື່ອໜຶ່ງໃຫ້ເບິ່ງ ເຫັນບໍ່ ຕົວບໍ່ມີກຽວຂອງຫ້າງອື່ນນີ້ເນາະ ປະມານນີ້ແຫຼະເນາະ ຂ້າພະເຈົ້າບໍ່ໄດ້ຕັດຕໍ່ອີ່ຫຍັງເນາະ. ເປັນຫຍັງລາຄາສູງເບີນີ້ເນາະ ເກັບສຽງນີ້ມັນຈະງຽບກວ່າ ມັນຈະເບົາກວ່າເນາະ ໄປສົມທຽບກັນໄດ້ເນາະ. ຖ້າບໍ່ງຽບ ຍິນດີຈ່າຍເງິນຄືນ 100% ເນາະ ຍິນດີຈ່າຍເງິນຄືນສອງເທົ່າເນາະ. ອັນນີ້ຈະເປັນຂ້າງຫຼັງຂອງຫ້າງຂອງຂ້າພະເຈົ້າເນາະ ຕົວນີ້ເນາະ. ນີ້ຈະເປັນຂ້າງຫຼັງຫ້າງຂອງຂ້າພະເຈົ້າເນາະ 120 120 ເນາະ 120 ເນາະ ໜຶ່ງຂີດປາຍເນາະ. ອັນນີ້ຈະເປັນຕົວມີກຽວເນາະ ຫ້າງຂອງຂ້າພະເຈົ້າ ຂອງຫ້າງອື່ນເນາະ. ຂ້າງຫຼັງນີ້ມັນຈະເບົາກວ່າເນາະ ແນ່ໃຈວ່າເບົາກວ່າໜ້ອຍໜຶ່ງເນາະ ປະມານນີ້ແຫຼະເນາະ. ແນ່ໃຈວ່າຈະເບົານີ້ຍ້ອນຫຍັງ? ຍ້ອນວ່າຂ້າງຫຼັງຕົວນີ້ມັນຈະນ້ອຍກວ່າເນາະ ຕົວມີກຽວນີ້ເນາະ ຂອງຫ້າງອື່ນນີ້ມັນຈະນ້ອຍກວ່າເນາະ. ຂ້າພະເຈົ້າຊິສົມທຽບໃຫ້ເບິ່ງເນາະ ມັນຈະນ້ອຍກວ່າ ເຫັນບໍ່? ຂ້າງຫຼັງຂອງຂ້າພະເຈົ້ານີ້ມັນຈະໃຫຍ່ກວ່າ ເພາະສະນັ້ນມັນຈະງຽບກວ່າເນາະ. ຫຼາຍໆທ່ານທີ່ວ່າໜ້າຈະຮູ້ດີເນາະ ເປັນຫຍັງທີ່ຂ້າພະເຈົ້າເວົ້າແບບນີ້ນະ ເຫັນບໍ່? ອັນນີ້ຈະເປັນຂອງຫ້າງອື່ນນະ ຕົວນີ້ມັນຈະນ້ອຍເນາະ ຂ້າງຫຼັງຕົວນີ້ນະ. ແຕ່ທຳມະດານີ້ຂ້າງຫຼັງມັນຈະໃຫຍ່ເນາະ ເກັບສຽງມັນຈະໃຫຍ່ ມັນຈະງຽບເນາະ ແລະຢູ່ໃນນີ້ກໍມັນຕ່າງກັນເນາະ. ດຽວຂ້າພະເຈົ້າຊິໄຂໃຫ້ເບິ່ງເນາະ ວິດີໂອນີ້ກ່ອນທີ່ວ່າຄລິບຂ້ອນຂ້າງຍາວເນາະ. ໂອ້ ໄຂອອກຍາກ ເບິ່ງດຽວນີ້ໄຂອອກຍາກເນາະ. ດຽວຂ້າພະເຈົ້າຊິໄປເອົາຄານຕັ້ງກ້ອງເນາະ ຖ້າບໍ່ດຽວນະ ປະມານນີ້ນະ. ຂ້າພະເຈົ້າໃສ່ຄານຕັ້ງກ້ອງລຽບຮ້ອຍນະ ຄືຂ້າພະເຈົ້າເວົ້າເບື້ອງຕົ້ນຫັ້ນແຫຼະເນາະ. ເຫັນບໍ່ ຂ້າງຫຼັງທີ່ວ່າຕົວມີກຽວນີ້ຫ້າງຂອງຫ້າງອື່ນເນາະ ຕົວບໍ່ມີກຽວນີ້ຫ້າງຂອງຂ້າພະເຈົ້າເນາະ ຫ້າງຂອງຂ້າພະເຈົ້າເນາະ ຕົວນີ້ເນາະ ຂ້າພະເຈົ້າ ຖ້າຫ້າງຂອງຂ້າພະເຈົ້າເອົາແບບເນາະ ຕົວບໍ່ມີກຽວນີ້ເນາະ ຕົວມີກຽວນີ້ທີ່ວ່າເຂົາເຈົ້າຫ້າງອື່ນເນາະ. ດຽວສ້າງໃຫ້ເບິ່ງເນາະ ນີ້ຂ້າງຫຼັງຍັງບໍ່ທັນຕັດອີ່ຫຍັງນະ. ນີ້ ອັນນີ້ຕົວມີກຽວເນາະ ເບິ່ງເດີ ຕົວມີກຽວເນາະ. ຂ້າພະເຈົ້າຊິສູມກ້ອງມາໃຫ້ໜ້ອຍໜຶ່ງ ຕົວມີກຽວກັບບໍ່ມີກຽວນ້ຳໜັກເນາະ. ອັນນີ້ຕົວມີກຽວເນາະ ນີ້ສ້າງຕົວນີ້ໃຫ້ເບິ່ງນະ ມັນຈະງ່າຍກວ່ານະ ເຫັນບໍ່ ຕົວມີກຽວເນາະ. ນະ ຂອງຫ້າງອື່ນເນາະ ມັນຈະໜັກກວ່າຫ້າງຂອງຂ້າພະເຈົ້າແນ່ນອນເນາະ. ອັນນີ້ຈະເປັນ ເຫັນບໍ່ ຂອງຫ້າງຂອງຂ້າພະເຈົ້ານີ້ເນາະ. ອັນນີ້ຕົວບໍ່ມີກຽວເນາະ ຂ້າພະເຈົ້າບໍ່ໄດ້ຕັດຕໍ່ອີ່ຫຍັງເນາະ ຕົວບໍ່ມີກຽວເນາະ. ດຽວຂ້າພະເຈົ້າຊິໄຂລາຍລະອຽດຢູ່ໃນໃຫ້ເບິ່ງເນາະ ເປັນຫຍັງຫ້າງຂອງຂ້າພະເຈົ້ານີ້ມັນຈະງຽບກວ່າເນາະ. ຈໍຢູ່ໃນນີ້ມັນຕ່າງກັນເນາະ ຂ້າພະເຈົ້າເວົ້າເບື້ອງຕົ້ນຫັ້ນແຫຼະ ຄືຂ້າພະເຈົ້າເວົ້າເບື້ອງຕົ້ນຫັ້ນແຫຼະເນາະ. ຈໍຢູ່ໃນນີ້ມັນຈະຕ່າງກັນ ຈໍຢູ່ໃນຫັ້ນ ກຽວນີ້ຂ້ອນຂ້າງຍາວເນາະ. ຈໍນີ້ມັນຈະເປັນແບບນີ້ເນາະ ຈໍຢູ່ໃນຂອງຫ້າງຂອງຂ້າພະເຈົ້ານີ້ເນາະ. ໄປໃສ່ກັບລຸ້ນນີ້ມັນບໍ່ໄດ້ເນາະ ຫຸ້ນຈອຍນີ້ມັນຈະໃຫຍ່ ເຫັນບໍ່ ຫຸ້ນຈອຍນີ້ມັນຈະໃຫຍ່ກວ່າ. ດຽວຂ້າພະເຈົ້າຊິເອົາອອກຫຸ້ນຈອຍຢູ່ໃນຂອງຫ້າງອື່ນໃຫ້ເບິ່ງເນາະ ມັນເປັນແນວໃດເນາະ. ສີແບບໃດເນາະ. ລາຄາກໍມັນຕ່າງກັນເນາະ ແຕ່ວ່າເບິດທາງນອກນີ້ອາດຈະຄືກັນເນາະ ແຕ່ວ່າທາງໃນປະກອບບໍ່ຄືກັນ ຄືຂ້າພະເຈົ້າເວົ້າຫັ້ນແຫຼະ ຄືອັນນີ້ ແຕ່ລະອອກແບບບໍ່ຄືກັນ. ສອງອັນນີ້ມັນຄືກັນເປະເລີຍ ຄືກັນເປະເລີຍ ບໍ່ຕ່າງຫຍັງເນາະ ເຫັນບໍ່? ບໍ່ຕ່າງຫຍັງເລີຍເນາະ ຕົວໜັງສືກໍເປະໆໆເລີຍເນາະ ຢູ່ທາງນີ້ນະ ເປະໆເລີຍ ເບິດ ລູກຄ້າມືໃໝ່ໜ້າຈະເບິ່ງບໍ່ອອກເນາະ ຄືກັນເປະເລີຍເນາະ ແຕ່ວ່າມັນຈະຕ່າງກັນເນາະ ຢູ່ໃນຫັ້ນເນາະ ຢູ່ໃນປະກອບຢູ່ໃນ ນ້ຳໜັກກໍມັນຕ່າງກັນເນາະ ສຽງເນາະ ເຫັນບໍ່? ຈອຍນີ້ມັນຈະເປັນແບບນີ້ເນາະ ຈອຍຢູ່ໃນນີ້ເນາະ. ຫຼາຍຄົນມາຖາມວ່າຊື້ຈອຍຂອງຮ້ານຂອງຂ້າພະເຈົ້ານີ້ໄປໃສ່ໄດ້ບໍ່ເນາະ? ບໍ່ໄດ້ເນາະ ໄປໃສ່ຈັກທີ່ວ່າຮ້ານອື່ນບໍ່ໄດ້ເນາະ. ອັນນີ້ຄືຂອງຮ້ານອື່ນເນາະ ຕົວມີກຽວເນາະ ຄືຂ້າພະເຈົ້າເວົ້າເບື້ອງຕົ້ນຫັ້ນເລີຍເນາະ ໃສ່ບໍ່ໄດ້ເນາະ ຫົວຈອຍນີ້ມັນຕ່າງກັນເນາະ. ຂອງຂ້າພະເຈົ້ານີ້ມັນຈະໃຫຍ່ກວ່າເນາະ ນີ້ຊຸກບໍ່ເຂົ້າ ເຫັນບໍ່? ຊຸກນີ້ແລ້ວກໍຊຸກບໍ່ເຂົ້າ ແຕ່ວ່າໂຕເຂົ້າມານີ້ມັນເຂົ້າເນາະ ນີ້ເຫັນບໍ່? ຕ່າງກັນເນາະ ຈອຍກໍມັນຕ່າງກັນເນາະ ຊິສອງເທື່ອໃຫ້ເບິ່ງ ຂວັນໃຫຍ່ ຂວັນນ້ອຍເນາະ ເຫັນບໍ່? ຂອງຂ້າພະເຈົ້ານີ້ມັນໂຕສີຂາວເນາະ ມັນຈະໃຫຍ່ກວ່າເນາະ ລາຄາກໍມັນຈະສູງກວ່າເນາະ ມັນຈະຕ່າງຈາກຮ້ານອື່ນເນາະ. ຫຼາຍຄົນບໍ່ຮູ້ທີ່ໄປທີ່ມາ ແລ້ວກໍຮ້ານຂອງຂ້າພະເຈົ້ານີ້ແພງເນາະ ສຳລັບເກັບສຽງນີ້ ຖ້າທ່ານລຸ້ນດຽວກັນເນາະ ແທ້ຈິງມັນບໍ່ແມ່ນລຸ້ນດຽວກັນເນາະ ມັນຕ່າງຄົນລະລຸ້ນເນາະ. ໃຫ້ເບິ່ງຕົວຈິງເລີຍເນາະ ມື້ນີ້ເນາະ ມາສອງເທື່ອໃຫ້ເບິ່ງແລ້ວເນາະ ເພື່ອໃຫ້ລູກຄ້າບາງຄົນທີ່ວ່າຍັງບໍ່ທັນຮູ້ ຫຼືວ່າບໍ່ທັນເຂົ້າໃຈເນາະ ປະມານນີ້ເນາະ. ແບບນີ້ ໂຕສີຂາວນີ້ມີຫຸ້ງຈອຍອີກລຸ້ນໜຶ່ງເນາະ ຄືນ້ອຍຄືແບບນີ້ເນາະ ແຕ່ຂ້າພະເຈົ້າມື້ນີ້ບໍ່ໄດ້ມາຣີວິວໃຫ້ເນາະ ເນື່ອງຈາກວ່າຂ້າພະເຈົ້າຕອນນັ້ນນຳເຂົ້າບໍ່ໄດ້ເທື່ອເນາະ ນຳເຂົ້າຈາກຮ້ານອື່ນບໍ່ໄດ້ເທື່ອເນາະ. ເມື່ອໃດໄດ້ນີ້ຂ້າພະເຈົ້າຊິມາຣີວິວໃຫ້ເບິ່ງເນາະ ຖ້າມີໂອກາດເນາະ. ຫຸ້ງຈອຍແບບນີ້ມັນນ້ອຍ ຄືແບບນີ້ມີເນາະ ຂອງຮ້ານອື່ນເນາະ ປະມານນີ້ເນາະ ຂ້າພະເຈົ້າບໍ່ເວົ້າຊື່ດອກເນາະ ແຕ່ວ່າຂ້າພະເຈົ້າມາສອງເທື່ອໃຫ້ເບິ່ງເນາະ ອັນຫຼັກໆນີ້ເນາະ ຄືກັນເປະ 100% ເລີຍເນາະ ບໍ່ຕ່າງຫຍັງເນາະ. ນີ້ເຫັນບໍ່ ເກັບສຽງນີ້ ເບິດທາງນອກທາງໃນຄືກັນໝົດເນາະ ທາງນອກທາງໃນຄືກັນໝົດເນາະ ໃຫ້ເບິ່ງຕົວຈິງເລີຍເນາະ ແທ້ວ່າແຍກບໍ່ອອກເລີຍເນາະ. ແຕ່ວ່າຊື້ໃນຮ້ານຂອງຂ້າພະເຈົ້ານີ້ບໍ່ມີຂອງປອມແນ່ນອນເນາະ. ຫຼາຍຄົນທີ່ວ່າເຄີຍຊື້ຂາຍ ຫຼືວ່າເຄີຍຊື້ເລີຍເນາະ ຖ້າວ່າຊື້ໃນຮ້ານຂອງຂ້າພະເຈົ້າ ຖ້າວ່າບໍ່ຕົງປົກນີ້ເນາະ ສາມາດຕີກັບໄດ້ 100% ເນາະ. ສຳລັບເກັບສຽງ ຫຼືວ່າກ່ຽວກັບເຄື່ອງຫຍັງຕ່າງໆເນາະ ສາມາດຕີກັບໄດ້ເນາະ ຖ້າສັ່ງບໍ່ຕົງປົກເນາະ. ໂມ່ນີ້ກໍຄືກັນເນາະ ອັນນີ້ຈະເປັນໂມ່ທີ່ວ່າສາມາດໃຊ້ໄດ້ກັບ MC ເຂັມ 2 ຕາຕິໂກເນາະ ລຸ້ນນີ້ເນາະ ເປັນຂອງໄຊກອນແທ້ 100% ແນ່ນອນເນາະ. ປະມານນີ້ແຫຼະເນາະ. ຖ້າເຄື່ອງບໍ່ຕົງປົກ ອີ່ຫຍັງຕ່າງໆ ສາມາດທີ່ວ່າຕີກັບໄດ້ 100% ເນາະ ໂດຍທີ່ບໍ່ໄດ້ເສຍຄ່າເນາະ. ປະມານນີ້ເນາະ ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.